ສະບາຍດີ ສະບາຍດີທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສີບຸນສຸກ. ອັນນີ້ຊິພາທຸກຄົນມາໃສ່ກັບໜູເນາະ. ອັນນີ້ຄືມັນຕົ້ນທີ່ເຮົາມາອອຍໄວ້ເນາະ, ເອົາມາລໍ້ໃຫ້ໂຕໜູມາກິນ. ຫຼັງຈາກໂຕໜູມາກິນແລ້ວນີ້ ເຮົາມາໃສ່ ເອົາກັບມາໃສ່ເນາະ. ນີ້ ໃຫ້ທຸກຄົນເບິ່ງ. ອັນນີ້ເປັນຄລິບທີ່ແລ້ວ ແຕ່ວ່າ ທີ່ແລ້ວເນາະ, ຄລິບທີ່ແລ້ວທີ່ເຮົາໄດ້ຖ່າຍໄວ້ ແຕ່ວ່າບໍ່ທັນໄດ້ເອົາມາຕັດໃຫ້ພີ່ນ້ອງເບິ່ງວ່າຫຼັກການທີ່ອອຍເນາະ, ແຕ່ວ່າເຮົາຈະເອົາໂຕທີ່ເຮົາໃສ່ມາໃຫ້ທຸກຄົນເບິ່ງ. ນີ້ ອັນນີ້ຈະເປັນກັບເນາະ, ກັບດັກໜູ ທີ່ປະເທດໄທເຂົາເອີ້ນຈັ່ງໃດບຸ. ມາເບິ່ງຂັ້ນຕອນທີ່ໃສ່ນຳກັນພີ່ນ້ອງ. ນີ້ຈະເປັນກັບເນາະ, ດຽວເຮົາກໍຈະເອົາມັນຕົ້ນອອຍຄືເກົ່າ, ມັນຕົ້ນເປັນເຫຍື່ອລໍ້ໃຫ້ໜູກິນຄືເກົ່າ, ເພາະວ່າມັນຈະມາກິນໂຕທີ່ເຮົາລໍ້ໃຫ້ລາວກິນສຸດແລ້ວເນາະ, ເພາະວ່າເຮົາເອົາມາຫຼາຍ ມັນກິນແລ້ວ ຫຼັງຈາກນັ້ນມັນກໍຈະລຶ້ງມາກິນໂຕເກົ່າທີ່ບໍ່ທັນໝົດ. ຫຼັງຈາກນັ້ນກໍຊິໄດ້ມາພົບໂຕທີ່ເຮົາໃສ່ກັບໂຕນີ້. ເພາະວ່າໂຕເກົ່າເຮົາຊິເອົາອອກໄປເນາະ, ຫຼັງຈາກເອົາອອກໄປແລ້ວຊິເອົາກັບນີ້ໃສ່. ອັນນີ້ກໍຊິເປັນຂັ້ນຕອນໃນການໃສ່ກັບເນາະ. ມາລຸ້ນນຳກັນທຸກຄົນວ່າມັນຈະເປັນຈັ່ງໃດເນາະ. ຄລິບນີ້ມັນຈະຍາວແດ່ຈັກໜ້ອຍພີ່ນ້ອງ. ນີ້ລະການທີ່ໃສ່ ເອົາໃຫ້ທຸກຄົນເບິ່ງເນາະ, ແບບຫາກິນແບບບ້ານໆຂອງເຮົາພີ່ນ້ອງ. ເຮົາຈະໃສ່ໄປຕາມຈຸດຕາມຈຸດ. ນີ້ກໍຊິປະມານນີ້ແຫຼະທຸກຄົນ. ໝ້ອງນີ້ເຮົາຈະໃສ່ເປັນສາມຫຼັງເນາະ, ສາມຫຼັງຊ້ອນກັນ ເພາະວ່າຫຼັງຈາກທີ່ເຮົາໃສ່ເຫຍື່ອລໍ້ໄປແລ້ວ ມັນແນ່ນອນມັນຕ້ອງມາຜ່ານຈຸດນີ້ຫຼາຍໂຕປານນັ້ນ ຄວາມຄິດນະ, ກໍເລີຍໃສ່ໄປປະມານສາມຫຼັງ. ດຽວນີ້ເຮົາກໍຈະໃສ່ໄປເລື້ອຍໆເນາະ, ກໍຊິປະມານນີ້ລະພີ່ນ້ອງ. ອັນນີ້ເປັນຫຼັງທີໜຶ່ງເນາະ, ເພາະວ່າຈະໃສ່ເປັນສາມຫຼັງຊ້ອນ ເປັນທີ່ຈຸດດຽວກັນພີ່ນ້ອງ. ເຮົາກໍຈະຂຸດເປັນທີ່ຮຽບຮ້ອຍ ເພາະວ່າເຮົາຕ້ອງອາໄສເປັນສະຖານທີ່ໂຕນີ້ ເພື່ອເປັນທີ່ປົກປິດໂຕທີ່ເຮົາໃສ່ຫັ້ນເນາະ, ເພາະວ່າຫຼັງຈາກທີ່ມັນມາເຫັນ ມັນຈະຮູ້ສຶກວ່າບໍ່ມີຫຍັງເກະກະ ມັນປະມານນີ້ຊິ ຄວາມຄິດນະ. ເຮົາອາໄສເອົາຂີ້ດິນຖົມເນາະ, ຂີ້ດິນປົກກັບໂຕນັ້ນໄວ້ ເພື່ອບໍ່ໃຫ້ໂຕໜູເຫັນເຫຼັກໂຕນັ້ນຫຼາຍຊີ້ນະ. ນີ້ກໍຊິເປັນເຫຍື່ອລໍ້ ເຮົາກໍຊິໃສ່ປະມານຈັ່ງຊີ້ລະ. ອັນນີ້ເປັນຫຼັງທີສອງເນາະ, ຈຸດນີ້ໃສ່ສາມຫຼັງ ແລ້ວກໍຊິໄປໃສ່ຈຸດຕໍ່ໄປເນາະ. ລໍລຸ້ນນຳກັນເດີທຸກຄົນວ່າມັນຊິໝານຫຼືບໍ່ໝານເນາະ. ຢ່າລືມເດີທຸກຄົນ, ຫຼັງຈາກທີ່ເຮົາໃສ່ແລ້ວ ຢ່າລືມເອົາມັນຕົ້ນທີ່ເຮົາມາເປັນເຫຍື່ອລໍ້ໄວ້ທີ່ແລ້ວເອົາອອກໄປເນາະ. ເຮົາຕ້ອງໃສ່ໄວ້ເປັນເຫຍື່ອລໍ້ໃຫຍ່ຈັ່ງຊີ້ ເພາະວ່າມັນຕ້ອງມາກິນໂຕທີ່ເຮົາໃສ່ໃນກັບເນາະ. ລອງໄປເຮັດເດີທຸກຄົນ, ສູດນີ້ອາດຈະໄດ້ຜົນຫຼືບໍ່ໄດ້ຜົນເນາະ. ເຮົາຊິອາໄສເອົາເຫຍື່ອລໍ້ໂຕນີ້ເນາະ, ມັນຕົ້ນນີ້ໄປປະໄວ້ປະມານ 2 ວັນ 3 ວັນ. ຫຼັງຈາກນັ້ນເຮົາກໍໄປກວດເບິ່ງວ່າຈຸດໃດທີ່ໂຕໜູກິນເນາະ, ເຮົາກໍໄປໃສ່ຈຸດນັ້ນ. ເຮົາກໍເອົາໂຕມັນຕົ້ນທີ່ເຮົາໄປປະໄວ້ຫັ້ນເອົາອອກໄປ, ຫຼັງຈາກນັ້ນເຮົາກໍເອົາກັບເຮົາໄປໃສ່ເນາະ. ໂຕນີ້ເຮົາຈະຖ່າຍຄ່າວໆໃຫ້ພີ່ນ້ອງເບິ່ງ ເພາະວ່າຄລິບມັນຈະຍາວເກີນຈັ່ງຊີ້ນະ, ກໍເລີຍເອົາຈຸດທີ່ເຮົາໃສ່ນີ້ມາໃຫ້ທຸກຄົນເບິ່ງ. ຫຼັກການຫຼັກໆຂອງເຮົາວ່າຈະໄປຖິ້ມໄວ້ ເອົາມັນຕົ້ນໄປຖິ້ມໄວ້ປະມານ 2 ວັນ 3 ວັນ ປະມານນີ້ນະທຸກຄົນ. ອາດຈະໄປເບິ່ງວ່າຈຸດໃດທີ່ໂຕໜູກິນເນາະ, ຫຼັງຈາກນັ້ນເຮົາກໍຈະເອົາກັບໄປໃສ່ຄືນີ້ລະ. ໂຕນີ້ເຮົາຈະເອົາແຕ່ຈຸດທີ່ເຮົາຊິໃສ່ເທົ່ານັ້ນ. ໂຕນີ້ຫຼັງທີສາມເນາະພີ່ນ້ອງ, ຈຸດດຽວກັນແຕ່ໃຊ້ເປັນສາມຫຼັງ. ແລ້ວກໍລອງມາລຸ້ນນຳກັນວ່າມັນຊິໄດ້ຜົນແທ້ບໍ່. ຄວາມຄິດວ່າໂຕໜູນີ້ມັນຕ້ອງມາຫຼາຍໂຕຈັ່ງຊີ້ນະ. ໂອເຄ ຈຸດນີ້ກະເປັນທີ່ຮຽບຮ້ອຍ. ດຽວເຮົາກັບມາເບິ່ງຈຸດທີສອງເນາະ, ນີ້ຈຸດທີສອງເນາະ. ອັນນີ້ກໍຊິເປັນຢູ່ໜ້າດ່ານແຖບຫີນເນາະ. ນີ້ກໍຊິອ້ອຍ ຊິຫຼໍ່ຄືເກົ່າ ແລ້ວກໍ ລອງໄປເຮັດຕາມເບິ່ງທຸກຄົນ ວ່າມັນຊິໄດ້ຜົນແທ້ບໍ່ເນາະ. ຈຸດນີ້ເຮົາຈະໃຊ້ສອງຫຼັງ. ເຮົາຈະໃສ່ຖິ້ມໄວ້ໜຶ່ງຄືນພີ່ນ້ອງ, ໜຶ່ງຄືນ. ຫຼັງຈາກນັ້ນມາເຮົາກໍໄປຢາມໄປເບິ່ງຕອນເຊົ້າ. ຕອນນີ້ເຮົາໄປໃສ່ຊິເປັນຕອນຫົວແລງເນາະ, ປະມານ 5 ໂມງແລງພີ່ນ້ອງ. 4-5 ໂມງແລງເຮົາກໍໄປໃສ່ໄວ້, ຫຼັງຈາກນັ້ນກໍເອົາປະໄວ້ຄືນໜຶ່ງ, ຮຸ່ງເຊົ້າມາກໍປະມານ 5-6 ໂມງ ຫຼືວ່າ 7 ໂມງເຊົ້າເນາະ, ແລ້ວກໍໄປເບິ່ງຊີ້ນະ, ພະຍາຍາມເບິ່ງວ່າມັນຊິຖືກຫຼືບໍ່ຖືກ. ກໍຊິໃຊ້ປະມານນີ້ລະພີ່ນ້ອງ. ລອງໄປເຮັດເດີທຸກຄົນເດີ ວ່າຊິໄດ້ຜົນແທ້ບໍ່ເນາະ. ແບບນີ້ລະພີ່ນ້ອງ ຫາກິນແບບບ້ານໆຂອງເຮົາ. ບາງຄົນອາດຈະເຄີຍເຫັນເນາະ, ບາງຄົນອາດຈະບໍ່ເຄີຍເຫັນຈັກເທື່ອ. ແລ້ວກໍໃສ່ຈຸດທີສອງເນາະ, ໃສ່ຄືເກົ່າພີ່ນ້ອງ, ໄລຍະວ່າງໜ້ອຍດຽວ. ແລະ ການທີ່ເຮົາເອົາມັນຕົ້ນໄປປະໄວ້ນີ້ປະມານສອງຄືນ ສາມຄືນຈັ່ງຊີ້ ເປັນການທີ່ແນ່ນອນເລີຍທຸກຄົນ. ເພາະວ່າຫຍັງ? ເພາະວ່າໂຕໜູຫັ້ນມັນຈຳບ່ອນທີ່ກິນຢູ່ແລ້ວ. ມື້ຕໍ່ມານີ້ແນ່ນອນລາວຕ້ອງມາກິນ ໂຕໜູຕ້ອງມາກິນໂຕເກົ່າທີ່ກິນບໍ່ໝົດຈັ່ງຊີ້ນະ. ອັນນີ້ 100 ເປີເຊັນເລີຍ ເພາະວ່າມັນເປັນເຫຍື່ອຫຼໍ່ແລ້ວ ມັນຕ້ອງມາກິນໂຕເກົ່າ. ຫຼັງຈາກມາກິນໂຕເກົ່າບໍ່ເຫັນໂຕເກົ່າ ມັນຕ້ອງກິນໂຕໃໝ່ຢູ່ແລ້ວພີ່ນ້ອງ. ມີໜ້ອຍດຽວ ມີໜ້ອຍກໍກິນໜ້ອຍ ປະມານນີ້. ໂອເຄ ຈາກທີ່ສຳເລັດແລ້ວພີ່ນ້ອງ, ລໍໄວ້ໜຶ່ງຄືນ. ໜຶ່ງຄືນຜ່ານໄປພີ່ນ້ອງ, ມາລຸ້ນນຳກັນ. ໂອ້ ສອງໂຕ. ນັ້ນທຸກຄົນ ສອງໂຕ ນີ້ໂຕໜຶ່ງເນາະ. ໄປໄດ້ລະ. ເດີ ຫ້ອຍມັນກິນຫຼາຍເນາະ. ສາມລັງ ໄດ້ສອງໂຕ. ໃຫຍ່ແລ້ວແຫຼະ ໜູເຮືອນເນາະ ໜູຫວາຍ. ໝານໆ ພີ່ນ້ອງ ໃຫຍ່ເລີຍ ໝານໆ. າມໂຕເລີຍພີ່ນ້ອງ ໄດ້ສາມຫຼັງ. ສາມໂຕໃຫຍ່ໆເລີຍເນາະ. ນີ້ເນາະ ໃຫຍ່ແຮງ. ນີ້ໄດ້ໜູຫຼາຍເນາະ. ໜູໃນມື້ນີ້ກໍປະມານໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໂຕເນາະ. ມັນໝານພີ່ນ້ອງ ນີ້ ມັນໝານເນາະ ປະມານນີ້ເນາະ. ຜົນງານມື້ນີ້ກໍໄດ້ສ່ຳນີ້ເນາະ. ດຽວມື້ອື່ນຈັ່ງມາຢາມໃໝ່ເນາະ.